ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສູ່ຜູ້ສູ່ຄົນ ກໍສະຫວັດດີຕອນເຊົ້າພີ່ນ້ອງ ເພິ່ງຈະ 7 ໂມງເຊົ້າເດ້ ແຕ່ວ່າແດດອອກໄວອີ່ຫຼີ. ໂຕບໍ່ຢາກປູກນະ ອອກໄວກວ່າໂຕປູກອີກພີ່ນ້ອງເອີຍ ແລ້ວມານັ່ງຫຼົກຫຍ້າອີກແລ້ວ. ນີ້ ໂຕບໍ່ຢາກປູກອອກໄວກວ່າໂຕປູກອີກ ຫຼາຍກວ່າອີກ. ເປັນໃສ່ເບິ່ງໜ້າອີກແລ້ວ ຂອບຢາກໄດ້ສີຂຽວງາມພີ່ນ້ອງເອີຍ. ອັນນີ້ຄືຫຍ້າທີ່ເຮົາປູກເດ້ນີ້ ນີ້ຄືຫຍ້າທີ່ເຮົາປູກ ຕ້ອງມານັ່ງຖອນ. ອັນນີ້ຄືຫຍ້າທີ່ເຮົາປູກກຳລັງງາມ ແຕ່ວ່າມັນບໍ່ໄຫວຫຍ້າ ຫຍ້າທຳມະຊາດ ຫຍ້າທຳມະຊາດຫຼາຍກວ່າ ເຫັນບໍ່? ອັນນີ້ຄືຫຍ້າທີ່ເຮົາປູກ ຕ້ອງມານັ່ງຫຼົກ ນີ້ ຫຍ້າທີ່ເຮົາປູກ ອັນນີ້ຫຍ້າທີ່ເຮົາປູກ ມັນກໍງາມຢູ່ ມັນກໍໄດ້ ມັນຫາກ ມັນຂຶ້ນບໍ່ທັນຫຍ້າທຳມະຊາດ ຫຍ້າທຳມະຊາດນີ້ມັນຫຼາຍໂພດ ຫຍ້າທຳມະຊາດຫຼາຍເກີນ. ຫຍ້າທີ່ເຮົາປູກນີ້ກຳລັງເລີ່ມງາມ ແຕ່ວ່າກໍຕ້ອງໄດ້ມາຖອນຫຍ້າທຳມະຊາດອອກນີ້ ກຳລັງເລີ່ມງາມ ແຕ່ວ່າຄັນມັນລາມໄປເຖິງກັນແລ້ວ ຄັນມັນລະໃຫ້ເພິ່ນຍາວນີ້ກໍພໍດີຫຼົກງ່າຍເນາະ. ຄັນມັນລາມໄປເຖິງກັນນີ້ ມັນກໍຊິບໍ່ມີຫຍ້າຈະເກີດຂຶ້ນໄດ້. ຫຼາຍອີ່ຫຼີຫຍ້າທຳມະຊາດ ຫຍ້າອີ່ທັງເກີດຫຼາຍເດ້ນີ້ ກຳລັງງາມ. ຊິພາເມືອ ບໍ່ໄດ້ພາເລາະ ບໍ່ໄດ້ພາເລາະສວນດົນແລ້ວພີ່ນ້ອງ. ມື້ນີ້ຊິພາເລາະເບິ່ງການປ່ຽນແປງ. ໄຊເກົາຫຼີຂ້ອຍຂຽວທຸ່ມຢູ່ ພວກນີ້ກະຂຽວບໍ່ໄດ້ ຫຍ້ານີ້ກະຂຽວແລ້ວ ເລີ່ມຂຽວແລ້ວຈ້າ. ຕົ້ນນີ້ກໍອອກຍອດແລ້ວ ຍອດແລ້ວ ນີ້ ໄຊເກົາຫຼີກໍແຕກຂຽວໝົດແລ້ວ. ໂອ້ ແຕ່ຝັ່ງນີ້ລະ ໃສ່ຝຸ່ນໃສ່ຝຸ່ຍໃສ່ຫຍັງປົກກະຕິ ແຕ່ມັນບໍ່ຄ່ອຍງາມ ເຫັນມັນເຫຼືອງ. ທີ່ເຮົາກໍໃສ່ຝຸ່ນໃສ່ຝຸ່ຍໃສ່ ຂີ້ໝູກໍໃສ່ ກຳລັງແຕກ. ຄວາມຂຽວງາມ ພາພີ່ນ້ອງຊົມກັນ. ພາມາເບິ່ງ ພາມາເບິ່ງ ເຫັນເດ້ ເຫັນບໍ່ ຫຍ້າມັນສີຂຽວ ບໍ່ໄຫວ ຫຍ້າບ້ານເກີດຫຼາຍແຮງອີ່ຫຼີ ແຕ່ກໍຕ້ອງເອົາໃຫ້ໄດ້. ອັນນີ້ຄືມາເບິ່ງທີ່ມັນຕາຍຫຼັງຈາກເຮົາເອົາຝຸ່ນຂາວໂລຍ ເຫັນເດ້ ອອກຍອດຂຶ້ນມາແລ້ວພີ່ນ້ອງ. ແຕກຕ່າງຈາກເດີມແລ້ວ ໄດ້ດີຂຶ້ນຫຼາຍແລ້ວ ເຫັນບໍ່ ອອກຍອດສົມບູນຂຶ້ນມາເລີຍເດ້. ນາງກະຫວ່ານໄວ້ອັນນີ້ໂລດ ສີຂາວ ບໍ່ໃຫ້ມັນມາ ໃຫ້ຫວ່ານນີ້ແຫຼະ ມັນຂິວ. ຍອດກໍຂຶ້ນມາແບບບໍ່ເປັນຍອດໃໝ່ເດ້ ບໍ່ເປັນຍອດໃໝ່ເດ້ ບໍ່ເປັນຍອດໃໝ່. ນີ້ ຕອນນີ້ກໍເປັນຍອດໃຫຍ່ຂຶ້ນມາແລ້ວ ກໍຊິບໍ່ມີຮອຍໄໝ້ນະຈ້າ ມີຮອຍໄໝ້ ຮອຍແມງກັດຫັ້ນນະພີ່ນ້ອງ. ອັນນີ້ແຕກຍອດໃໝ່ຂຶ້ນມາເບິດແລ້ວຄ່ະ. ນີ້ລະຊິເຊົາ ບໍ່ໄຫວນຳເພ້ຍ. ນີ້ເດ້ ເປັນຍອດໃໝ່ຂາວຂຶ້ນມາແລ້ວ ເພ້ຍກິນໄມ່ໄດ້ແລ້ວ. ໝາກມ່ວງຂ້ອຍສາມໜ່ວຍຊິສຸກແລ້ວ. ໄກ່ກໍ ໂອ້ຍ ເມື່ອຍນຳໄກ່ພີ່ນ້ອງເອີຍ. ຂ້ອຍເຈັບພໍນີ້ ເພາະວ່າມັກໄກ່. ນີ້ເປັນຍອດໃຫຍ່ຂຶ້ນມາແລ້ວ. ນຍອດໃຫຍ່ຂຶ້ນມາເບິດແລ້ວຈ້າ. ມາຊົມສວນນະຄະ. ເປີດນ້ຳລົງຊຸມື້ເດ້ ແຕ່ວ່າຕົວນ້ຳນະຢູ່ລະດັບເດີມ ຄືວ່າເນາະ ມັນເດືອນ 4 ເດືອນ 5 ມັນແລ້ງ. ຍອດຂຶ້ນມາ ມ່ວງມັນ ຕົ້ນນີ້ບໍ່ຄ່ອຍດົກ ຫຼົ່ນເບິດ ກໍໄດ້ກິນຫຼາຍໝາກເຕີບຢູ່. ຕົ້ນນີ້ນະດົກນະພີ່ນ້ອງ ຕົ້ນນີ້ ນີ້ ແຕ່ໝາກໃຫຍ່ໆ ຊິແມ່ນຂຽວສະເຫວີຍ ຂຽວສະເຫວີຍ ຂຽວຂຸ້ມ. ອັນນີ້ກໍກຳລັງແຕກຍອດຈ້າ. ຕົ້ນນີ້ກໍຄືນແລ້ວ ນີ້ ຫຼັງຈາກທີ່ເຮົາຫວ່ານໄອ້ຜົງຂາວລົງໄປ ມະແລງທີ່ເຈາະກິນກະຕາຍເບິດແລ້ວ. ອັນເດ້ ຫຼັງຈາກທີ່ບໍ່ເຄີຍອອກຍອດຂຶ້ນມາ ອອກຍອດຂຶ້ນມາແລ້ວ. ມະມ່ວງຕົ້ນນີ້ດົກສຸດ ເປັນພວງຢູ່ ໝາກໃຫຍ່ພ້ອມ ພວງລະສາມ ພວງລະສີ່ ອີບ ແຕ່ພວງງາມໆ ມີແຕ່ພວງງາມໆ ເອົາໄວ້ກິນສຸກ ນ້ຳດອກໄມ້ ນ້ຳດອກໄມ້ເດ້ນີ້ ສົ້ມຄັກເດ້ນີ້ ງາມໆ. ໂຕນີ້ກໍແຕກຍອດແລ້ວ ຫຼັງຈາກທີ່ບໍ່ແຕກມາດົນ. ອັນນີ້ກໍແຕກຍອດແລ້ວ ຍອດນີ້ກໍຄືຊິບໍ່ມີຕາຍຈ້ະ. ເຟືອງເຕັມ ເພາະວ່າເຮົາລົງຫົວເຊື້ອເຮັດເຟືອງເດ້ ລົງເຮັດຟາງ. ບ່ອນນັ່ງຫຼິ້ນເດ້ນີ້ ມັນຮົ່ມຕະຫຼອດເດ້ພີ່ນ້ອງ ຮົ່ມຕະຫຼອດ ແລ້ວກໍມານັ່ງນອນຫຼິ້ນຢູ່ນີ້. ນີ້ ໃຫ້ເບິ່ງ ມາລຸ້ນວ່າເຫັດເຟືອງເຮົາຊິອອກບໍ່. ເວລາເຮົາຫົດນ້ຳກໍຊິເປັນປະມານນີ້. ມັນຮ້ອນອົບອ້າວ ຈັກວ່າຊິອອກບໍ່ຈັກ. ມັນຮ້ອນແລ້ວມັນອົບມັນອ້າວ. ຫົດນ້ຳທຸກວັນຈ້າ. ນີ້ຄ່ະ ຈະພາມາເບິ່ງໝາກຫຸ່ງ ໄດ້ກິນຈຸລິນຊີແລ້ວມັນຈະເປັນຢ່າງໃດ. ເມື່ອເທີໄດ້ກິນຈຸລິນຊີແລ້ວ ເທີກໍຈະອອກໝາກດົກໆຢ່າງນີ້ເລີຍ. ດົກແຮງເລີຍພີ່ນ້ອງນີ້. ມັນເລີ່ມ ຕອນແລກກໍອອກໝາກດຽວ ເລີ່ມອອກສອງ ສອງ ແລ້ວກໍໜຶ່ງ ສອງ ສາມ ແລ້ວບັດນີ້ ໜຶ່ງ ສອງ ສາມ ອັນນີ້ ໜຶ່ງ ສອງ ສາມ ສີ່ ຫ້າ ເລີ່ມດົກແລ້ວນີ້ ເຫັນບໍ່? ເຮົາຊິເອົາໄວ້ທັງເບິດ ໜຶ່ງ ສອງ ສອງ ສີ່ ຫ້າ ງ່າ ໝາກມັນກໍຊິດົກງຸນຢູ່ ເຫັນບໍ່? ແຕ່ລະງ່າອອກມາກໍຊິປະມານນີ້ເດ້. ໝາກດົກ ໝາກດົກໆນີ້. ຜັກນາງເລີດຂ້ອຍກໍຫົດນ້ຳງາມໆ ສ່ຳຊິກິນ. ພາຊົມ ພາຊົມ ເຫັນບໍ່? ນີ້ ເຟືອງ ພາຊົມແລ້ວກະຊິມາຫົດຜັກຕໍ່ຈ້າ. ທຸກຢ່າງເຮົາໃສ່ຝຸ່ນໃສ່ຝຸ່ຍບໍ່ໄດ້ເດ້ພີ່ນ້ອງນີ້ ບໍ່ວ່າຊິເປັນໝາກອັນນີ້ ນີ້ ໃສ່ຝຸ່ນໃສ່ຝຸ່ຍເບິດແລ້ວ. ໝາກມີ້ນີ້ອອກໝາກດຽວ ມີອອກລູກດຽວ ແຕ່ໃຫຍ່ໄວຄັກນີ້. ປ້າ ໝາກບັກໃຫຍ່ ເບິ່ງຂວັນມັນແລ້ວນີ້ ສ່ຳຊິໝາກໃຫຍ່ ເພາະວ່າເຮົາຫົດນ້ຳຕະຫຼອດເດ້ ຫົດນ້ຳມັນກະຊິສົມບູນ ໝາກກະຊິຫວານ. ໝາກມີ້ ໝາກມີ້ເຮົາ ມາດູມະນາວກຳລັງເປັນໝາກເຕັມຢູ່ນີ້. ດົກອີ່ຫຼີ. ຕົ້ນກາງນີ້ກຳລັງແຕກຍອດ ຕົ້ນຂອບນີ້ກະດົກແທ້ດົກກວ່າ. ນີ້ ເປັນໝາກນາວສີໄຮ້ເມັດ ນ້ຳຫຼາຍໆເລີຍພີ່ນ້ອງ. ຂະໜາດສຸກບໍ່ຄັກນີ້ ເຮົາເອົາໝາກນີ້ຍັງດິບຢູ່ນີ້ ໄປບີບນ້ຳນະ ໃສ່ສົ້ມຕຳນະ ສອງພຽງກໍພໍແລ້ວ ແຕກຈວດຈວດ. ນີ້ຄວາມດົກ ດົກກະຫຼີຫຼໍ. ດົກບໍ່ພໍຍັງອອກດອກເຕັມຢູ່ນີ້ ສ່ຳຊິກິນຂ້ອຍນະ. ບໍ່ອຶດແຕ່ບັກນາວກິນປີນີ້. ເບິ່ງໃນໝາກມັນນະ ມັນດົກນະ. ນີ້ ເພາະວ່າເຮົາລາດຈຸລິນຊີເດ້ ເຮົາຫົດຈຸລິນຊີນະ ແຕກຍອດເຕັມຢູ່ ກຳລັງແຕກຍອດ. ເພິ່ງຫົດຈຸລິນຊີໄປຈ້ະ ໝາກເຕັມ ເຕັມສຸຂໍ ມີແຕ່ໝາກ. ຫົດຈຸລິນຊີໄປ ຍອດກະແຕກເຕັມຢູ່ ສ່ຳຊິກິນໝາກນາວນະ. ພຸດຊາ ອັນນີ້ເປັນຕົ້ນກຳລັງແຕກ ຕົ້ນພິລາ ຕົ້ນພິລາ. ມາເບິ່ງເວລາຕົ້ນໝາກພ້າວທີ່ເຮົາຫວ່ານຜົງຂາວລົງໄປ ເຫັນບໍ່? ແຕກຍອດອັນທີສອງແລ້ວ. ອັນນີ້ເພິ່ງຫວ່າງຫວ່ານນີ້ເດ້ ເຫັນບໍ່? ຍັງມີຮອຍແມງໄມ້ກິນຢູ່ ແມງໄມ້ມັນກິນ ສູບນ້ຳ. ບັດນີ້ເຮົາໃສ່ຜົງຂາວໄປແລ້ວກໍອອກມາແບບບໍລິສຸດເລີຍຈ້າ. ຕົ້ນນີ້ແຮງຄັກ ຕົ້ນນີ້ແຮງມັນຕາຍມາດົນແລ້ວ ມັນບໍ່ໄດ້ອອກຍອດຈັກເທື່ອ. ເພາະວ່າຫວ່ານຜົງຂາວຍອດມັນຊັດຂຶ້ນມາເລີຍຈ້ານີ້ ຍອດບັກໃຫຍ່ໜຶ່ງ ຍອດບັກໃຫຍ່ໜຶ່ງນີ້ ຍອດຂຶ້ນມາແລ້ວ. ຫົດນ້ຳສູ່ວັນ ພື້ນນີ້ບໍ່ມີຄຳວ່າແຫ້ງ ປຽກຕະຫຼອດຈ້າ ຫົດທຸກວັນຊ່ວງນີ້ ກຳລັງແຕກຍອດ ຢາກໃຫ້ເພິ່ນເປັນກຳແພງຕົ້ນໄມ້ໄວໆ. ຊ່ວງນີ້ເດືອນ 5 ຄັນບໍ່ຫົດນ້ຳຫຼາຍໆ ຕົ້ນໄມ້ກໍຕາຍ. ນີ້ ຖ້ວມຫົວຍື່ນມືເລີຍເດີພີ່ນ້ອງ ຄວາມມັນງາມນະ ໂອ້ ຄວາມສູງຄວາມງາມ. ໂອ້ ຖ້ວມຫົວຍື່ນມືແລ້ວ ເປັນກຳແພງແຫຼະ. ອີກຈັກໜ້ອຍກໍຊິງາມ ເອົາມັນສູງຂຶ້ນອີກໜ້ອຍໜຶ່ງມັນຊິງາມ. ຊິໄດ້ຝາກບັນຍາກາດໄວ້ສ່ຳນີ້ເດີພີ່ນ້ອງເດີ. ຂອບຄຸນທຸກຄົນທີ່ຍັງຕິດຕາມເດີ. ພາເບິ່ງສີຂຽວເຕັມ. ສະບາຍດີເດີ.